ເລີ່ມຕົ້ນເທຣດດ້ວຍທຶນ 5 ຫາ 10 ຫຼຽນ ສາມາດເຮັດໄດ້ແທ້ຫຼືບໍ່ ຫຼືແຄ່ໂຄສະນາ? ໄປເບິ່ງນຳກັນວ່າ ພາຍໃນ 15 ນາທີ ຂ້ອຍຈະຫາເງິນຈາກການເທຣດດ້ວຍງົບ 5 ດອນລາໄດ້ຫຼືບໍ່? ໃນງົບ 5 ຫຼຽນແມ່ນຂ້ອຍຈະເດີນເງິນແບບເຊຟໆ. ສຳລັບອໍເດີແລກຈະໄປ 1.5. ໃນອໍເດີນີ້ເຮົາຈະຕາມຊື້ໄປໜຶ່ງຄັ້ງເນາະ. ເນື່ອງຈາກວ່າຕະຫຼາດນີ້ລົງມາຄ່ອນຂ້າງຈະຕ່ຳ ແລ້ວກໍມາຕິດກັບໂຊນທີ່ເປັນຖານຂອງແນວຮັບ, ເຮົາກໍເລີຍໄດ້ຕາມຊື້ຂຶ້ນໄປເນາະ, ອາດຈະເປັນຈຸດກັບຕົວຂອງຕະຫຼາດກໍເປັນໄປໄດ້. ຊຶ່ງປັດຈຸບັນນີ້ເຮົາທົດລອງໃຊ້ກາບເປົ່າ ເບິ່ງວ່າເຮົາເທຣດກາບເປົ່ານີ້ເຮົາຈະສາມາດເຂົ້າຕະຫຼາດໄດ້ບໍ່. ອໍເດີແລກຂອງເຮົາກໍຜ່ານໄປ ກໍຖືວ່າບໍ່ວິນເນາະ. ໃນການເທຣດໃນ binary option ຄືເຮົາຈະໄດ້ກຳໄລມາຢູ່ທີ່ 95% ກໍລະນີທີ່ເຮົາວິນ, ແຕ່ຖ້າຫາກວ່າກໍລະນີທີ່ເຮົາເສຍ ແມ່ນເຮົາຈະເສຍ 100% ຂອງສ່ວນທີ່ເຮົາອອກອໍເດີໄປ. ແລະ ອໍເດີທີສອງ ເຮົາຈະໄປຢູ່ 2 ຫຼຽນ. ອໍເດີນີ້ເຮົາຕາມຂາຍເນາະ, ເພາະວ່າເນື່ອງຈາກວ່າຕະຫຼາດນີ້ປັດຈຸບັນນີ້ຮູ້ສຶກວ່າຈະເປັນແທ່ງທຽນສະຫຼັບ, ແຕ່ກໍມາເບິ່ງວ່າໃນຄູ່ທີສາມນີ້ຈະສາມາດເປັນສະຫຼັບໃຫ້ເຮົາໄດ້ອີກບໍ່. ໃນງົບ 5 ຫຼຽນແມ່ນຂ້ອຍຈະບໍລິຫານຢູ່ປະມານສາມອໍເດີ, ຖ້າຜ່ານຮອດສາມອໍເດີ ແປວ່າເຮົາຈະລ້າງພອດ. ໂອເຄເນາະ, ໃນອໍເດີທີສອງເຮົາກໍບໍ່ວິນເນາະ, ຖືວ່າຕອນນີ້ເຮົາຂາດທຶນໄປຢູ່ປະມານ 4 ຫຼຽນ. ການທີ່ເຮົາໃຊ້ກາບເປົ່າໃນ ນະ ປັດຈຸບັນນີ້ຖືວ່າບໍ່ຕອບໂຈດປານໃດເນາະ, ສະນັ້ນຂ້ອຍຈະໃຊ້ອິນດິເຄເຕີ ຫຼື ຕົວຊ່ວຍໃນການວິເຄາະເຂົ້າມາຊ່ວຍໃນການເທຣດ, ຊຶ່ງຂ້ອຍຈະໃຊ້ເປັນເສັ້ນ Moving Average ແລ້ວກໍບວກກັບ William Fractal. ມາໃນອໍເດີສຸດທ້າຍເນາະ, ອໍເດີນີ້ໄປ 2 ຫຼຽນ, ຂ້ອຍຈະຕາມຂາຍລົງມາບາດໜຶ່ງເນາະ. ກໍຄືປັດຈຸບັນນີ້ຖືວ່າຕະຫຼາດຈະເລ່ນໃນກອບຂອງໄຊເວ. ມາເບິ່ງກັນວ່າອໍເດີນີ້ຈະວິນໃຫ້ເຮົາໄດ້ຫຼືບໍ່. ສາມ ສອງ ໜຶ່ງ. ໂອເຄ, ອໍເດີນີ້ຖືວ່າວິນ, ແປວ່າເຮົາຍັງມີໂອກາດທີ່ຈະໄປຕໍ່ໄດ້ຢູ່. ມາໃນໂຊນນີ້ແມ່ນຂ້ອຍຈະມາຕີເປັນຖານຮັບຖານຕ້ານເຂົ້າຊ່ວຍໃນການວິເຄາະອີກແຮງໜຶ່ງ. ໃນອໍເດີນີ້ເຮົາຈະຕາມຊື້ໄປເລີຍ, ເພາະວ່າໃນການເທຣດເນາະ, ມີໃຜເຄີຍສັງເກດບໍ່, ຫຼັງຈາກທີ່ກາບມັນປ່ຽນຈາກໜຶ່ງແທ່ງສະຫຼັບແລ້ວ ມັນຈະມາເປັນສອງແທ່ງສະຫຼັບ, ຊຶ່ງມັນຈະເກີດແບບນີ້ໄດ້ແປັບໜຶ່ງ ແລ້ວມັນຈະປ່ຽນໄປໃນທິດທາງໃໝ່. ຂ້ອຍກະເທຣດຕາມທີ່ຂ້ອຍຢູ່ນຳຕະຫຼາດມາດົນເນາະ, ຊຶ່ງຂ້ອຍສັງເກດພຶດຕິກຳຂອງມັນຈະມັກເປັນແບບນີ້ໃນການເທຣດ binary option. ໂອເຄເນາະ, ໃນອໍເດີນີ້ກໍຖືວ່າເຮົາວິນໄປ, ຊຶ່ງປັດຈຸບັນເຮົາມີກຳໄລມາຢູ່ 2.6 ຫຼຽນ. ສະນັ້ນ ອໍເດີນີ້ຂ້ອຍຈະໄປກຳໄລ ແລ້ວກໍຈະເຊຟທຶນໄວ້ກ່ອນ. ຕະຫຼາດຢູ່ໃນຊ່ວງຜັກດັນລາຄາຂຶ້ນແບບນີ້, ອໍເດີນີ້ຈຶ່ງເຮັດໃຫ້ຂ້ອຍຕັດສິນໃຈໃນການເຂົ້າອໍເດີບາຍເນາະ, ເນື່ອງຈາກວ່າກາບປັດຈຸບັນນີ້ພະຍາຍາມທີ່ຈະກໍ່ໂຕໄປຫາຖານຕ້ານດ້ານເທິງຢູ່. ກໍມາເບິ່ງກັນເນາະວ່າຈະສາມາດປັບຕົວປັບປ່ຽນແນວໂນ້ມຂອງຕະຫຼາດໄດ້ບໍ່ໃນໂຊນນີ້. ສັນຍານເນັດກໍຄ່ອນຂ້າງຊ້າໜ້ອຍໜຶ່ງ. ໂອເຄ, ວິນໄປ. ປັດຈຸບັນນີ້ຂ້ອຍມີກຳໄລມາຢູ່ 5 ຫຼຽນລະເນາະ, ແຕ່ວ່າຕໍ່ໂຊນນີ້ນີ້ຕະຫຼາດກະຖືວ່າຍັງພໍທີ່ຈະໄປໄດ້ຢູ່ເນາະ, ມີໂອກາດທີ່ຈະປັບປ່ຽນແນວໂນ້ມເປັນເທຣນຂາຂຶ້ນໃນໄວໆນີ້ໄດ້. ກະມາເບິ່ງກັນເນາະວ່າຈະສາມາດປັບປ່ຽນໄດ້ບໍ່ ຫຼືແຄ່ຂຶ້ນໄປເພື່ອທີ່ຈະປ່ຽນກອບລາຄາໃໝ່ຫຼິ້ນ. ໃນອໍເດີນີ້ຂ້ອຍຍັງຄົງຕາມຊື້ຂຶ້ນໄປ. ໂອ້ຍ ເທລົງມາຊ່ວງທ້າຍເນາະ. ໂອ້ ອໍເດີນີ້ຂ້ອຍຮູ້ເລີຍວ່າມັນຈະອອກຫຍັງເນາະ, ເພາະວ່າໃນຊ່ວງນາທີສຸດທ້າຍແມ່ນມັນເກີດມີແຮງຂາຍທີ່ຜັກດັນລາຄາລົງມາຄ່ອນຂ້າງຮຸນແຮງ ແລະ ໃນໂຊນນີ້ກະມີແຮງຊື້ແຮງຂາຍທີ່ຄ່ອນຂ້າງວ່າຈະມາໜ້ອຍ, ກະຖືວ່າເຮົາພາດໄປເນາະ. ໂອເຄ, ໃນອໍເດີນີ້ຂ້ອຍຈະໄປຢູ່ປະມານ 3.4 ຫຼຽນ. ໃນກໍລະນີທີ່ແຮງຂາຍມັນເທລົງມາແລ້ວທະລຸຖານສຳຮອງທີ່ເຮົາຕີໄວ້ແບບນີ້ເນາະ, ໃນອໍເດີນີ້ແມ່ນຂ້ອຍຈະຕາມຂາຍໄປບາດໜຶ່ງ. ຂ້ອຍເຊື່ອວ່າມັນຈະລົງມາໄດ້ເນາະ, ຂ້ອຍເຊື່ອແນວນັ້ນ. ທຸບລົງມາໂລດ, ທຸບລົງມາອີກ, ລົງມາໃຫ້ແດ່ ລົງມາໃຫ້ແດ່. ໂອເຄ, ວິນໄປ. ອໍເດີນີ້ກະເປັນໄປຕາມທີ່ເຮົາວິເຄາະ. ໃນໂຊນນີ້ເຮົາສັງເກດວ່າມີແຮງຊື້ທີ່ຂຶ້ນໄປຕິດຖານແລ້ວບໍ່ທະລຸ, ແລ້ວກະມີແຮງຂາຍກົດລົງມາ. ອໍເດີນີ້ຂ້ອຍຈຶ່ງຕັດສິນໃຈໃນການເຂົ້າເຊລ. ເບິ່ງກັນວ່າຈະລົງມາໄດ້ບໍ່. ໂອເຄ, ວິນໄປ. ໃນໂຊນນີ້ຮູ້ສຶກວ່າກຣາຟມັນຈະເທລົງມາຫຼາຍກວ່າເນາະ. ອໍເດີນີ້ຈຶ່ງເຮັດໃຫ້ຂ້ອຍຕັດສິນໃຈໃນການເຂົ້າເຊລ. ເບິ່ງກັນວ່າຈະສາມາດທະລຸຖານເກົ່າລົງມາໄດ້ບໍ່. ໂອ້ ບໍ່ທະລຸເນາະ. ອໍເດີນີ້ກໍຖືວ່າເຮົາພາດໄປ. ໂອເຄ, ມາໃນອໍເດີນີ້ລົງມາແລ້ວມີແຮງຊື້ເທຂຶ້ນໄປ, ກໍຄືຕຳຈຸດເກົ່າແລ້ວເທຂຶ້ນໄປ. ອໍເດີນີ້ຂ້ອຍຕັດສິນໃຈເຂົ້າຊື້ເນາະ, ເນື່ອງຈາກວ່າກຣາຟຍັງບໍ່ສາມາດລົງມາຕໍ່ໄດ້. ໂອເຄ, ວິນໄປງາມໆ. ເຮົາສັງເກດເບິ່ງໃນໂຊນນີ້ ກຣາຟມັນຈະຄ່ອນຂ້າງຈະສະວິງ ແລ້ວກະຍັງບໍ່ທະລຸລົງມາໄດ້ເທື່ອເນາະ. ໃນອໍເດີນີ້ຂ້ອຍເລີຍຕັດສິນໃຈເຂົ້າຊື້. ໂອ້ ແຕ່ວ່າເຮົາບໍ່ວິນເນາະ. ອໍເດີຫວ່າງກີ້ເຮົາບໍ່ວິນ, ດຽວເຮົາມາດັກຊື້ກັນໃນອໍເດີນີ້. ອໍເດີນີ້ຖືວ່າຈ້ຳຖານຮັບທີ່ວ່າຄ່ອນຂ້າງແຂງແຮງເລີຍເນາະໃນໂຊນນີ້. ກະເປັນໄປຕາມທີ່ເຮົາວິເຄາະເນາະ, ໃນອໍເດີນີ້ກະຂຶ້ນໄປ ແລ້ວກະເຮັດໃຫ້ເຮົາວິນມາໃນໄມ້ນີ້. ສຳລັບໄມ້ນີ້ແມ່ນເຮົາຈະໄປຢູ່ 3.8. ອໍເດີນີ້ເຮົາຈະຕາມຊື້ຂຶ້ນໄປອີກບາດໜຶ່ງເນາະ, ເນື່ອງຈາກວ່າຕຳຖານຮັບແລ້ວດັນລາຄາຂຶ້ນ ບວກກັບແທ່ງທຽນເນາະ ຢູ່ດ້ານເທິງຂອງເສັ້ນ moving average ເນາະ, ກະວິນໄປງາມໆ. ແລະ ນີ້ກໍຈະເປັນວິນເຣດຂອງເຮົາມື້ນີ້ດ້ວຍງົບ 5 ຫຼຽນ. ແປວ່າປັດຈຸບັນນີ້ຂ້ອຍມີກຳໄລມາຢູ່ 12 ຫຼຽນເນາະ, ຖ້າຕີເປັນເງິນກີບກໍຈະຖືກຢູ່ປະມານ 300,000 ປາຍ. ຫາເງິນ 15 ນາທີໃນ binary option